ໂອເຄ ສະບາຍດີ ສະບາຍດີທຸກຄົນ, ມື້ນີ້ເຮົາມາເທຣດຄືເກົ່າເນາະ. ຫຼັງຈາກທີ່ເທຣດໄປສຸດແລ້ວນີ້ ເຮົາຕິດລົບ ໂອ້ໂຫ ຕິດລົບໂຄດເຍອະເລີຍ. ເທຣດຈາກ 50 ແລ້ວກໍເຕີມເຂົ້າໄປອີກ. ມັນຕິດລົບຍ້ອນວ່າມັນສຸດແລ້ວນີ້ມັນເທຣດໄປຖືກຂ່າວ US ດອນລານະ ແຕ່ດັນໄປເທຣດຂ່າວອີ່ຫຍັງວະ ຂ່າວ US ດອນລານະ ຕອນເດິກໆ. ບອກເລີຍວ່າດອນລານີ້ ອ່ອນຄ່າໂຄດໆ, ທອງພຸ່ງໄປດາວອັງຄານ. ເທຣດທອງຢູ່ສອງອໍເດີມັ້ງມື້ນັ້ນ, ໜ້າຈະຕິດລົບຢູ່ປະມານ 10 ປາຍຫຼຽນນີ້ແຫຼະ. ແລ້ວກໍເທຣດສະກຸນເງິນ ສະກຸນເງິນກໍຕິດລົບເນາະ ເພາະວ່າດອນລາແຂງຄ່າ ສະກຸນເງິນກໍອ່ອນຄ່າປະມານນີ້. ລ່ວງລົງມາຢ່າງຮຸນແຮງເລີຍ, ລົງຫຼາຍອໍເດີນະປະເດັນ ເກືອບ 20 ອໍເດີພຸ້ນແຫຼະ. ໂອ້ ຕິດລົບໂຄດເຍອະ. ມື້ນີ້ເອົາໃໝ່ ມື້ນີ້ເອົາໃໝ່ ເຕີມ 37 ດອນລາ. ເປົ້າໝາຍເຮົາຄືເທຣດໄລຍະຍາວເນາະ, ບັນຊີນີ້ເທຣດແບບມື້ລະ 10 ດອນລາ 20 ດອນລາ ແລ້ວແຕ່ມັນບວກເນາະ ແລ້ວແຕ່ຈັງຫວະມັນໄດ້. ແຕ່ປະມານ 10 ດອນລາ 15 ດອນລາກໍຊິປິດແລ້ວ ກໍລົງຫຼາຍອໍເດີຢູ່ ເພາະວ່າຕອນປະມານ 7 8 ໂມງ 9 ໂມງແລ້ວມັນສະວິງແຮງໂພດນະ. ບໍ່ວ່າຊິເປັນອີ່ຫຍັງກໍຢ່າ ມັນສະວິງແຮງ ໂດຍສະເພາະວັນສຸກເນາະ, ວັນສຸກ ແລ້ວກໍປະມານທ້າຍເດືອນພຸ້ນແຫຼະ. ຊ່ວງທຸກໆອາທິດຂອງວັນສຸກນີ້ ກຣາຟມັນວິງແຮງ ເທຣດຕອນໃດລະໄລ່ລ່ອມຕະຫຼອດໄວ້ພອດນະ. ກັບຊ່ວງທ້າຍໆເດືອນເນາະ ໂອ້ ແຮງອີ່ຫຼີຂ່າວນີ້ ປະມານວັນທີ 20 ປາຍຂຶ້ນໄປນີ້ ບອກເລີຍວ່າລະບົມເນາະ, ກຣາຟແລ່ນໂຄດສະວິງໂຄດແຮງເລີຍ. ຜູ້ໃດພອດນ້ອຍໆຄືຂ້ອຍນີ້ ບໍ່ໜ້າຈະລອດເນາະ ຖ້າເທຣດຫຼາຍໆຈັ່ງຊີ້ນະ. ຖ້າບໍ່ຕັ້ງສະຕັອບລອສແຮງບໍ່ລອດ, ແຕ່ຂ້ອຍເປັນຄົນບໍ່ມັກບໍ່ຕັ້ງສະຕັອບລອສເດ້ ປະມານນີ້ແຫຼະ. ມື້ນີ້ເຮົາເທຣດ ຫຼັກໆເຮົາເທຣດ GBP ເນາະ JPY ເຮົາຕ້ອງການໃຫ້ມັນລົງປະມານຈັກສອງສາມແທ່ງກໍຊິປິດລະ. ແຕ່ເຮົາຕັ້ງ TP ຢູ່ລຸ່ມພີ້ ແຕ່ມັນຄືຊິບໍ່ຮອດດອກເບິ່ງຊົງລະ ເພາະວ່າມັນເປັນໄຊເວນັ້ນເອງເນາະ. ມື້ເຊົ້ານີ້ຍັງບໍ່ໄດ້ເຕີມເງິນ ມື້ເຊົ້າມັນບໍ່ທັນ. ມື້ນີ້ມັນລົງມາບັງແຮງ ວູບຂຶ້ນໄປເລີຍເວີຍ ເພາະວ່າ JPY ມັນແຂງ ມັນມີຂ່າວອອກນະ ຂ່າວອອກແດງຊະດ້ວຍນະ. ອັນທີ່ຈິງຂ່າວອອກແດງກໍໜ້າຈະວູບລົງມາແຫຼະ ແມ່ນບໍ່? ກໍແມ່ນຫັ້ນແຫຼະເນາະ ວູບລົງມາປຶບ ແລ້ວກໍມັນວູບຂຶ້ນໄປອີກ. ມັນແຮງ ໃນຂ່າວມັນແຮງ. ຂ້ອຍມັກຂະໜາດໃດເທຣດຂ່າວສະກຸນເງິນນີ້ ຖ້າສວນມັນຢ່າງດຽວນະ ຂ້ອຍຈະບໍ່ຕາມມັນ ເພາະວ່າມັນບໍ່ທັນຕາມມັນ ກໍມັນແລ່ນແຮງເດ້. ແລ້ວຊ່ວງຂ່າວ ຊົ່ວໄອ້ຂ່າວຊິອອກ ມັນກໍ ໂອ້ ໂຄດດົນເລີຍ ມັນເພັນດິງໂຄດດົນນະ ບໍ່ຄືດອນລາ ເພັນດິງ 4-5 ວິຈັ່ງຊີ້ກໍອອກລະ. ແຕ່ວ່າສະກຸນເງິນນີ້ເພັນດິງ ເໝືອນ 30 40 ພຸ້ນຫວາ ເກືອບນາທີພຸ້ນນະ. ສ່ວນມັນຊິອອກນີ້ ກຣາຟມັນໄປລະ ໂອ້ຍ ຕາຍລະ. ອັນນີ້ມັນເປັນໄຊເວຢູ່ນະນີ້ ມັນມີໂອກາດປິດຂຽວໄດ້ນີ້ນະ. ແຕ່ແທ່ງນີ້ປິດຂຽວກັບ ບໍ່ຮູ້ວ່າແທ່ງຕໍ່ໄປຈະມີໂອກາດລົງໄດ້ບໍ່. ເຮົາເທຣດຢູ່ທາມເຟຣມ M30 ກັບ H1 ເນາະ. ເພາະວ່ານ້ອຍກວ່ານັ້ນເຮົາກໍບໍ່ໄຫວຄືກັນ ເພາະສະເປດມັນຫ່າງອີ່ຫຼີ. ຊ່ວງບ່າຍໆນີ້ສະເປດຫ່າງເນາະ. ໂຕນີ້ເປັນບັນຊີໂບນັດ ສະແຕນດາດໂບນັດ. ຖ້າຊິໃຫ້ດີກໍຢາກເຕີມບັນຊີອັນຕຣາສະແຕນດາດພຸ້ນແຫຼະ ມັນສະເປດມັນຖີ່ດີ ເທຣດແປັບດຽວມັນກໍບວກລະ. ແຕ່ວ່າຖ້າມັນໄປຜິດທາງມັນກໍລົບຫຼາຍຄືກັນເດ້. ຕາມທີ່ຄາດການໄວ້ ມັນໜ້າຈະລົງມາຖິ້ງໃສ່ແຖວນີ້ເນາະ, ຖິ້ງໃສ່ປຶບແລ້ວມັນກໍຈະດີດຂຶ້ນໄປອີກ. ແຕ່ບໍ່ຮູ້ວ່າຕອນແລງມັນຈະດີດບໍ່. ມື້ອື່ນກໍມີຂ່າວອີກ GBP JPY ຖ້າອອກຕາມຂ່າວກໍແປວ່າ GBP JPY ນີ້ມັນໜ້າຈະລົງຕໍ່ຍາວໆເນາະ ເບິ່ງຊົງລະ. ເພາະວ່າພີ້ແຫຼະ ມັນໜ້າຈະລົງຮອດພີ້ແຫຼະ ຫຼືວ່າມັນຈະຮອດແຖວນີ້ນີ້. ມັນອ່ອນຄ່າເນາະ ຖ້າອອກຕາມທີ່ຄາດການໄວ້. ກ້ອງແດງຊະດ້ວຍນະມື້ອື່ນນີ້ ແຮງ ແຮງ ແຮງ. ປະມານຊ່ວງຈັກໂມງເບິ່ງກ່ອນ. ແນະນຳເທຣດຢູ່ຄອມເນາະ ເອີຍ ບໍ່ແມ່ນ ວິເຄາະຢູ່ຄອມ ເທຣດໃນມືຖືງ່າຍ. ບາງຄົນເຂົາບໍ່ຖະໜັດເທຣດໃນຄອມ. ປະມານ 1 ໂມງນະ ມື້ອື່ນນີ້ 1 ໂມງຕົງ ຂ່າວຊິອອກ. ຂ່າວການວ່າງງານນີ້ແຫຼະ ແຮງເນາະໂຕນີ້ນະ. ລົງມາລູກປະມານ 10 ໂດລາ 11 ໂດລາ ຊິປິດລະ. ລົງມາໄດ້ບໍ່? ໜ້າຈະລົງມາໄດ້ຢູ່ຕິບໍ່? ເລີ່ມບວກລະ. ເງິນມັນໜ້ອຍນະ ມັນສະບັດແປັບດຽວມັນກໍໝົດລະ. ຖ້າມີຈັກ 500 ໂດລາ 1000 ໂດລານີ້ ເອີ ກໍໜ້າຈະເຮັດກຳໄລກັບມັນໄດ້ຢູ່. ອັນນີ້ຄືເງິນມັນໜ້ອຍ ແລ້ວມັນ ເວລາຂ່າວມັນອອກແລ້ວມັນທົນບໍ່ໄດ້ ເນື່ອງຈາກເຮົາໂອເວີເທຣດເດ້ ລົງຫຼາຍອໍເດີໂພດນະ. ສ່ວນຫຼາຍມັນຈະສະຕັອບເອົາກັນ ມັນຈະບໍ່ຄ່ອຍສະຕັອບລອສນະ ເຮົາບໍ່ໄດ້ຕັງເດ້ ສະຕັອບເອົາສ່ວນຫຼາຍ. ກໍເປັນຈັ່ງຊີ້ມາລຸບໆ ແຕ່ຊ່ວງນີ້ກໍຮູ້ສຶກວ່າໝັ້ນໃຈຂຶ້ນເວລາເທຣດ. ກໍເທຣດມາໄລຍະໜຶ່ງ ກໍ ໂອ້ ເທຣດມາດົນເຕີບເດ້ນີ້ 2 ປີແລ້ວຕິບໍ ແຕ່ເລີ່ມເຂົ້າວົງການເທຣດນີ້ 4 ປີລະ ແຕ່ກໍຍັງບໍ່ໄປບໍ່ມາ ຍັງຂາດທຶນ ຕິດລົບສະສົມເປັນລ້ານບາດແລ້ວຕິບັດນີ້ ເບິ່ງຊົງລະ. ແຕ່ກໍຊິພະຍາຍາມເຮັດໃຫ້ມັນໄດ້ນະ ພະຍາຍາມຮັກສາຕົ້ນທຶນ ເຄັ່ງຄັດໃນວິໄນ ແລ້ວກໍນີ້ແຫຼະ ເຮັດມັນສະໝ່ຳສະເໝີຊີ້ແຫຼະ. ເດືອນໜຶ່ງ 200-300 ຂຶ້ນໄປ 400-500 ຂຶ້ນໄປ ເປັນຈຸດເລີ່ມຕົ້ນທີ່ດີເດ້ ສຳລັບມືໃໝ່ນະ. ນີ້ກໍລອງເບິ່ງວ່າມັນຊິເຮັດໄດ້ບໍ່. ຄືມື້ນັ້ນເທຣດ ອາທິດນັ້ນເທຣດ 3 ອາທິດທີ່ແລ້ວນີ້ເທຣດ ເທຣດໂຄດໂຫດເລີຍ 70 ປາຍໂດລານີ້ແຫຼະ 75 76 ໂດລານີ້ ໄປທີ່ 1000 ປາຍໂດລາ ປະມານລ້ານປາຍນີ້ແຫຼະ ໄປທີ່ 30 ລ້ານປາຍ ໂຄດໂຫດເລີຍ. ສຸດທ້າຍມາກໍລ້າງພອດ ເພາະວ່າໄປເທຣດບິດຄອຍນະ ມັນຮູດຢ່າງຮຸນແຮງເລີຍ ຮູດແຮງອີ່ຫຼີບິດຄອຍນີ້. ເພາະວ່າໄປລົງກົດອໍເດີໃຫຍ່ ກົດໜຶ່ງລັອດນະ. ປົກກະຕິກໍຈະເທຣດແຕ່ນ້ຳມັນເດ້ ເພາະວ່ານ້ຳມັນນີ້ມັນລົງຂັ້ນຕ່ຳຄືໜຶ່ງລັອດເດ້ ບັນຊີ XM ນີ້ນະ ບັນຊີສະແຕນດາດ XM. ແລ້ວຂ້ອຍກໍລືມປັບເງິນມື້ນັ້ນນະ ໄປເຫັນຈັງຫວະມັນມາເດ້ ຈັງຫວະມັນສະວິງພໍດີນະ ຈັງຫວະປະມານ 9 ໂມງ ແລ້ວມັນສະວິງພໍດີ ໄອ້ບິດຄອຍນະ. ອ້າວ ກໍເລີຍກົດເຂົ້າໄປ ນຶກວ່າ 0.01 ອັນນີ້ຊັດໄປໜຶ່ງລັອດ ໂອ້ໂຫ ກົດທີດຽວນີ້ຕິດລົບ 3-4 ລ້ານ ບໍ່ກ້າປິດເລີຍເນາະ. ກໍເລີຍຕັ້ງສະຕັອບລອສຢູ່ທີ່ 550 ໂດລາ ເງິນມີປະມານ 1000 ປາຍນີ້ແຫຼະ. ຕັ້ງປຶບ ບໍ່ຮອດ 5 ວິ ເດ້ງເລີຍສະຕັອບລອສຂ້ອຍ ແລ້ວກໍລົງອີກສາມອໍເດີ 0.50 ພໍດີຂຶ້ນໄປສະຕັອບເອົາປຶບ ຂຶ້ນໄປໜ້ອຍດຽວນະ ສະຕັອບເອົາ ສະຕັອບລອສກ່ອນອໍເດີໜຶ່ງ ແລ້ວກໍຂຶ້ນໄປສະຕັອບເອົາອີກອໍເດີໜຶ່ງ ແລ້ວກໍລ້າງພອດເລີຍ. ຫຼັງຈາກນັ້ນດີດລົງມາ ໂອ້ຍ ດີດລົງມາໂຄດແຮງເລີຍ ດີດລົງມາສອງແທ່ງຍາວໆເນາະ ມັນສະວິງເດ້ ເຈີກະດາດມັນສະວິງ ແລ້ວກໍໂຄດເສຍໃຈເລີຍເວີຍ. ຖ້າເງິນມີປະມານຈັກ 3000 ໂດລານີ້ ກໍໜ້າຊິເອົາຢູ່ ກໍໜ້າຊິໄດ້ເຫັນຈັກຫຼັກໝື່ນພຸ້ນແຫຼະມື້ນັ້ນນະ ເພາະວ່າເທກໂປຣຟິດ TP ກໍປະມານເກືອບໝື່ນລະ ເພາະວ່າບິດຄອຍນີ້ມັນແຮງ ບິດຄອຍກັບທອງຄຳນີ້ນະ ເວລາມັນແລ່ນມັນເປັນຕາຢ້ານຂະໜາດເດ້. ກໍບໍ່ແນະນຳໃຫ້ເທຣດໃນບິດຄອຍນະ ສ່ວນຫຼາຍມັນຈະນິ່ງໃນບິດຄອຍນະ ຊ່ວງທີ່ມັນແລ່ນກໍຊ່ວງເດິກໆພຸ້ນແຫຼະ 1 ໂມງ 2 ໂມງກາງຄືນນີ້ແລ່ນໂຄດແຮງ. ຢູ່ດີໆກໍວູບລົງມາ ທັງໆທີ່ບໍ່ໄດ້ມີຂ່າວມີຫຍັງ ແຕ່ວ່າມັນມີລາຍໃຫຍ່ລາຍນ້ອຍເດ້ ໄອ້ບິດຄອຍເນາະ ເຮົາກໍບໍ່ຮູ້ຄືກັນ. ມີລາຍໃຫຍ່ພວກວານເຂົາຫັ້ນແຫຼະເນາະ ພວກສະຖາບັນການເງິນ ພວກກອງທຶນເຂົາ ພວກເຂົາປັ່ນບິດຄອຍເດ້ ຊ່ວງນີ້ ບິດຄອຍຮາບວິງວ່າຊັ້ນ ມິດຈີລີຢູ່. ພວກນັ້ນແຫຼະ ເວລາເຂົາເທຂາຍ ຫຼືວ່າເຂົາຊື້ຊີ້ ມັນຈະເຮັດໃຫ້ກຣາຟນີ້ໄປແຮງ ເງິນເຂົາມັນມະຫາສານ ເຂົາຊື້ເປັນພຸ້ນແຫຼະ ເປັນຮ້ອຍລ້ານຂຶ້ນໄປພຸ້ນແຫຼະ ວູບບາດດຽວນີ້ກໍປິວແລ້ວແຫຼະ. ສຸດທ້າຍມາກໍລ້າງພອດໄປ ກ ມັນກະເຮັດໃຫ້ເຮົາໝັ້ນໃຈແລ້ວວ່າ ເຮົາກະສາມາດເຮັດໄດ້ຢູ່ ເພາະວ່າຊ່ວງນັ້ນກະເທຣດແຕ່ສະກຸນເງິນ ຊ່ວງທີ່ມັນພີກໆ ກຳລັງ ກະພໍທີ່ຈະໝັ້ນໃຈ ແລ້ວກະຈັບທິດທາງມັນໄດ້ຢູ່. ຖ້າເຮົາເຮັດຈັ່ງຊີ້ສະໝ່ຳສະເໝີນີ້ ເຮົາກະມີໂອກາດສ້າງກຳໄລກັບມັນໄດ້ຢູ່ ແຕ່ວ່າສິ່ງທີ່ເຮົາຂາດຄື ບໍ່ມີການບໍລິຫານຄວາມສ່ຽງ ແລ້ວກະໂອເວີເທຣດນັ້ນເອງເນາະ. ຖ້າເຮົາບໍ່ໂອເວີເທຣດນີ້ ມັນໜ້າຈະໂອເຄຢູ່ເດ້ນີ້. ເຖິງມັນຊິລ້າງພອດ ເຖິງມັນຊິສະຕັອບລອສ ແຕ່ມັນກະຊິບໍ່ລ້າງພອດດອກ. ແຕ່ອັນນີ້ເຮົາບໍ່ໄດ້ຕັ້ງ TP ສະຕັອບລອສເດ້ TP ເຫັນຂຽວໜ້ອຍດຽວກະຢາກປິດນີ້ ຄືຈັ່ງຊີ້ແຫຼະ ຢາກປິດແລ້ວນີ້ ທຳເປັນເລ່ນໄປ. ແຕ່ເປັນສະຕັອບລອສນະ ໃຫ້ເຮົາເລື່ອນອີກແລ້ວ ເລື່ອນ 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 ເລື່ອນສາມເທື່ອພຸ້ນແຫຼະ ຈົນມັນຊິຂຶ້ນໄປຍາວໆແຫຼະ ດຽວມັນກະລົງມາເນາະ ສຸດທ້າຍມາແຈບ. ຈຸດນີ້ກະເປັນຈຸດເຂົ້າທີ່ບໍ່ຄ່ອຍດີປານໃດນະ ມັນຍັງເປັນໄຊເວຢູ່ ເປັນຈຸດທີ່ເຮົາກຳລັງໄປໄລ່ລາຄາມັນ. ຈຸດເຂົ້າທີ່ດີກະຢູ່ພີ້ແຫຼະ ຫຼືວ່າຢູ່ແຖວນີ້ ຢູ່ແຖວນີ້ ກະວ່າຊິເຂົ້າຢູ່ນີ້ແຫຼະ ເມື່ອກີ້ນີ້ ກະບໍ່ກ້າຄືກັນ ຖ້າໃຫ້ມັນລົງມາແຖວນີ້ກ່ອນ ກະເລີຍເຂົ້າມັນຊະ. ເຮົາຂໍເນາະ ເຮົາຂໍຈັກ 10 ໂດລາເນາະ ອໍເດີນີ້ ເຮົາຊິປິດ ໜ້າຈະໄດ້ຢູ່. ໂອເຄ ກະມີປະມານນີ້ເນາະ ດຽວໄວ້ເຈີກັນທີ່ພຸ້ນແຫຼະ ເດືອນໜຶ່ງພຸ້ນແຫຼະ ໄວ້ເທຣດກຳໄລຈັກເລັກໆນ້ອຍໆ ແລ້ວຈະມາຣີວິວໃຫ້ເບິ່ງວ່າມັນໄປຮອດໃສແລ້ວ. ມັນເປັນຈຸດເລີ່ມຕົ້ນທີ່ດີນະ ຜູ້ໃດຢາກສ້າງວິໄນ ສ້າງໄລຍະຍາວ ສ້າງພອດໄລຍະຍາວຊີ້ ເກັບມື້ລະໜ້ອຍຊີ້ ມັນດີກວ່າເທຣດອອບຊັນເດ້. ແຕ່ກ່ອນຂ້ອຍເທຣດອອບຊັນແຫຼະ ແຕ່ກ່ອນນະ ບອກເລີຍວ່າໝົດຫຼາຍອີ່ຫຼີ ຫາກະຈະມາຮູ້ຈັກວົງການ Forex 2 ປີທີ່ແລ້ວ 2 ປີ 22 ພຸ້ນແຫຼະ ແຕ່ວ່າຕອນນັ້ນຍັງບໍ່ໄດ້ຈິງຈັງ ຍັງບໍ່ໄດ້ສຶກສາຈິງຈັງ ເພາະຕອນນັ້ນຕິດເທຣດອອບຊັນເດ້ ກະເລີຍ 2023 ກະເລີຍຍອມຈາກອອບຊັນ ແລ້ວກະເລີຍມາເລີ່ມສຶກສາ Forex 2024 ກະເລີ່ມຈິງຈັງຂຶ້ນລະ ເລີ່ມວ່າ ໃນເມື່ອອອກຈາກການເທຣດບໍ່ໄດ້ ກະເລີຍສຶກສາແບບບໍ່ຕ້ອງຫຼັບບໍ່ຕ້ອງນອນ. ແນະນຳໃຫ້ແບັກເທຣດເນາະ ຝຶກແບັກເທຣດຫຼາຍໆ. ອັນນີ້ກະຝຶກຢູ່ທຸກມື້ເດ້ນີ້ ມື້ລະ 2-3 ຊົ່ວໂມງ. ຝຶກຫຼາຍກະບໍ່ໄຫວ ຫຼາຍຕາ ແຕ່ກະບໍ່ໄດ້ຈົດສະຖິຕິເທື່ອເນາະ. ມີແຜນວ່າຊິຈົດສະຖິຕິຢູ່ວ່າ ແບັກເທຣດໄປຈັກໄມ້ ແຕ່ສ່ວນຫຼາຍແບັກເທຣດ ເຮົາຈະແບັກເທຣດທາມເຟຣມເດນະ ໂປຣແກຣມໂຕນີ້ເຮົາບໍ່ໄດ້ຊື້ TradingView ມັນກະເລີຍແບັກເທຣດທາມເຟຣມນ້ອຍບໍ່ໄດ້ ແບັກເທຣດທາມເຟຣມເດ ທາມເຟຣມເດນີ້ກະໂອເຄຢູ່ ຖ້າເປັນຈຸດທີ່ກັບໂຕນີ້ ຖ້າເຮົາເຂົ້າຊື້ເຂົ້າຂາຍໄດ້ນີ້ ສຸດຍອດແລ້ວແຫຼະ. ປະມານອາທິດໜຶ່ງນີ້ກະ ໂອ້ຍ ຮູ້ເລື່ອງຄັບ ບວກມະຫາສານເນາະ. ໂອເຄ ໄວ້ເຈີກັນທຸກຄົນ ມັນເລີ່ມກັບໂຕແລ້ວນີ້ ໄອ້ຢາ GBP ຂ້ອຍ ໜ້າຈະປິດແດງໄດ້ຢູ່ເນາະ ເບິ່ງຊົງລະ ປິດແດງຢູ່ເດກະໂອເຄຢູ່. ມັນໜ້າຈະຂຶ້ນໄປຂຽວສະບັດໄສ້ ແລ້ວກະກ່ອນຊິລົງມາ ຖ້າມັນບໍ່ຜ່ານໄສ້ແດງນີ້ກະໂອເຄຢູ່ນີ້ ມີໂອກາດ ມີໂອກາດ. EUR ກະລົງມາຍາວໆເນາະ. ໂອເຄ ກະປະມານນີ້ທຸກຄົນ ຝາກກົດໄລກົດຕິດຕາມແດ່ເນາະ. ຜູ້ໃດບໍ່ເຂົ້າໃຈເລື່ອງຫຍັງກະສາມາດຖາມໄດ້ ອັນນີ້ກະປະສົບການກະບໍ່ຫຼາຍ ແຕ່ຕ້ອງເປັນເລື່ອງພື້ນຖານເທົ່ານັ້ນແຫຼະ ແອດວານກັບຈຸດເຂົ້າເທຣດແມ່ນໆ ຊິ ບໍ່ຕ້ອງຖາມດອກ ອັນນີ້ກະບໍ່ແມ່ນຄືກັນ. ຖ້າເປັນເທັກນິກຄໍອະນາລິຊິສຊິ ກະຖາມເຂົ້າມາໄດ້ເນາະ ກະພໍຮູ້ເລັກໆນ້ອຍໆ ກະຊິແບ່ງໃຫ້ ກະບໍ່ໄດ້ຂີ້ຖີ່ດອກ. ແຕ່ກ່ອນກະຜູ້ໃດ ຖ້າຖາມວ່າລົງຮຽນຄອດກັບຮຽນໂດຍຕົນເອງໂຕໃດດີ ກະແນະນຳ ຖ້າມີເງິນກະໃຫ້ລົງຮຽນຄອດຫັ້ນແຫຼະ ມັນຈະປະຢັດເວລາເຮົາຫຼາຍແລ້ວແຫຼະ. ມັນ ຕ່າງແຕ່ວ່າຖ້າເຮົາລົງຮຽນຄອດແລ້ວ ເຮົາຈະປະສົບຄວາມສຳເລັດບໍ່? ບໍ່ມີທາງເນາະ. ມັນປຽບສະເໝືອນ ຖ້າເຮົາບໍ່ລົງຮຽນຄອດນີ້ ປຽບສະເໝືອນງົມປາໃນມະຫາສະໝຸດນະ. ຖ້າເຮົາລົງຮຽນຄອດນີ້ກໍປຽບສະເໝືອນງົມປາໃນໜອງບໍ ປະມານນີ້ແຫຼະ. ອັນນີ້ຄືການປຽບທຽບນັ້ນເອງເນາະ ປະມານນີ້ແຫຼະ. ເພາະສະນັ້ນແລ້ວ ລົງຮຽນຄອດແລ້ວມັນດີສຸດ ມັນສາມາດເດີນຕາມວິໄນໄດ້ ແລະ ສາມາດເທຣດຕາມໂຄດໄດ້ຊີ້ນະ. ແຕ່ຢ່າໄປເທຣດເອງ ມືໃໝ່ ເທຣດຕາມໂຄດແລ້ວມັນດີນະ ໂຄດເຂົາກໍແມ່ນແຕ່ລະຄົນ ແມ່ນ ເຖິງແມ້ວ່າຈະບໍ່ແມ່ນ 100% ກໍມັນໄດ້ຫຼາຍກວ່າເສຍນະ ຄວາມໝາຍ ເຮົາຈະຄຸ້ມຄ່າແລ້ວແຫຼະ ກະຈ່າຍເລັກໆນ້ອຍໆຫັ້ນແຫຼະ. ບໍ່ວ່າປະເທດລາວເຮົາຊິມີບໍ່? ມີຢູ່ເນາະ ປະເທດລາວເຮົານະ ມີອາຈານຕຸ້ຍບໍ ຢູ່ແຄນອາຄາເດມີນະ. ໃນໃຈກໍຢາກໄປຮຽນ ແຕ່ວ່າບໍ່ມີເງິນເທື່ອ. ຢາກໄປເຂົ້າຮ່ວມຄ້າຍເຂົາແຫຼະ ເຫັນເຂົາເທກໂປຣຟິດຕະຫຼອດຢູ່ເດ້ລະ. ຄັກໆໆ ໂຄດຫຼາຍໂຄດນະ ມີແຕ່ຜູ້ຊຳນານຢູ່ຫັ້ນ ແຕ່ລະຄົນນີ້ກໍຫຼັກ 7-8 ປີ 10 ປີຂຶ້ນໄປ. ແຕ່ເຮົາ ແຕ່ສຶກສາດ້ວຍຕົນເອງນີ້ມັນຂີ້ຄ້ານນະ ມັນຂາດວິໄນ ມັນເທຣດເສຍແລ້ວມັນບໍ່ຢາກເທຣດອີກນະ. ມັນຢາກອອກຈາກຕະຫຼາດນະ ບາງຄົນບໍ່ເຄີຍເທຣດເດ້. ໂອ້ຍ ບາງຄົນໃຊ້ເງິນມື້ໜຶ່ງບໍ່ຮອດແສນຊີ້ນະ ມາເຂົ້າວົງການນີ້ແປັບດຽວຕິດລົບເປັນລ້ານສອງລ້ານຊີ້ ບອກເລີຍວ່າສະດຸ້ງເລີຍແຫຼະ ນອນບໍ່ຫຼັບນະ. ແຕ່ວ່າຂ້ອຍຊິນແລ້ວ ຂ້ອຍນະ ຊິນແລ້ວແຫຼະນີ້. ໂອເຄ ເຮົາກໍບວກ 11 ໂດລາແລ້ວນີ້ ຄິດວ່າກຣາຟຈະລົງມາໄດ້ຢູ່ເນາະ. ມັນຕິດແຕ່ອໍເດີດຽວ ຕອນນີ້ເຊລລິມິດຂ້ອຍ. ໄອ້ຢາ ມື້ອື່ນບໍ່ມີຂ່າວຫຍັງນີ້ EUR ນີ້ນະ ມີຂ່າວນ້ອຍໆ ຂ່າວກ່ອງເຫຼືອງບໍ່ຄ່ອຍແຮງປານໃດ. ມື້ອື່ນ ມື້ຮືກໍບໍ່ຄ່ອຍມີ ມື້ຮືກໍບໍ່ມີ ມີແຕ່ຂ່າວໂດລາມື້ຮື. ໂອ້ ຂ່າວໂດລານີ້ແຮງເດີ. ມື້ອື່ນ ມື້ຮື ມື້ຕໍ່ໄປອີກກໍບໍ່ຄ່ອຍມີຂ່າວປານໃດ ຂ່າວກ່ອງເຫຼືອງ. ວັນທີ 16 ພຸ້ນແຫຼະ ຂ່າວກ່ອງເຫຼືອງ ຂ່າວກ່ອງສົ້ມເລີ່ມມາແລ້ວ ວັນທີ 16 ວັນທີ 16 ວັນທີ 20 ນີ້ EUR ທະນາຄານປິດເນາະ. ບໍ່ຮູ້ວ່າເປັນຫຍັງ ທຸກຄົນຄິດຄືກັນບໍ່? ເວລາທະນາຄານປິດນີ້ ມັນຈະເຮັດໃຫ້ຄ່າເງິນຂອງທະນາຄານນັ້ນແຂງຄ່າຂະໜາດ. ກໍບໍ່ຮູ້ວ່າເປັນຫຍັງອັນນີ້ ອັນນີ້ສັງເກດເບິ່ງເດ້ ອັນນີ້ນະ ສັງເກດຫຼາຍເທື່ອລະ. ບໍ່ວ່າຈະເປັນ JPY ບໍ່ວ່າຈະເປັນ EUR ຊີ້ນະ ມັນຈະແຂງຄ່ານະ ແຂງຄ່າແປກໆ ທັງໆທີ່ມັນປິດ ມັນໜ້າຈະອ່ອນຄ່າເດ້ແມ່ນບໍ່? ຕາມທີ່ເຮົາຄິດນະ ແຕ່ວ່າມັນບໍ່ແມ່ນຈັ່ງຊັ້ນເດ້ລະ ມັນອ່ອນຄ່າວູບເລີຍເວີຍ. ໂອເຄ ຂໍອີກ 1 ໂດລາເນາະ ຂ້ອຍຊິປິດໝົດລະ. ຂໍອີກ 1 ໂດລາ 15 ໂດລາແລ້ວເນາະ ຊິປິດ. ໂອ້ ລົງມາລະ. ໄຟຟ້າດັບ. ໂອເຄ ກໍປະມານນີ້ທຸກຄົນ ໄວ້ໃຫ້ມັນບວກອີກໜ້ອຍໜຶ່ງ ເຮົາຊິປິດ. ໄຟຟ້າດັບຊ້ຳຫວາ.